ໂອ້ ຄລິບໄປຈີນແຕ່ເດືອນກ່ອນຍັງບໍ່ທັນເບິດເນາະ, ມື້ນີ້ຊິໄດ້ລົງເລື່ອງໂດຣນ. ບໍລິສັດເພິ່ນຕັ້ງຢູ່ເຫີໜານເນາະ, ພາກກາງຂອງປະເທດຈີນ. ບໍລິສັດເພິ່ນພັດທະນາຈາກຂອງຫຼິ້ນ ແລ້ວກໍພັດທະນາມາເລື້ອຍໆ ຈົນໄດ້ກາຍເປັນບໍລິສັດຊັ້ນນຳຂອງຈີນເນາະ. ເລື່ອງເທັກໂນໂລຢີນີ້ໃຜໆກໍຊິຮູ້ດີເນາະ, ປະຕິເສດບໍ່ໄດ້. ອັນນີ້ແມ່ນໂດຣນ ຄືເຮືອບິນນີ້ເນາະ, ແມ່ນປືນຍິງໂດຣນ. ຂ້າພະເຈົ້າກໍບໍ່ຮູ້ເບິດເນາະ ວ່າໂດຣນນີ້ມີຫຼາກຫຼາຍຊະນິດເນາະ, ແລ້ວແຕ່ການໃຊ້ງານ. ແມ່ນໂດຣນດັບເພີງ, ອັນນີ້ໂດຣນເລື່ອງສຳຫຼວດບໍ່ແຮ່ເບາະ, ໂຕນີ້ກໍໄດ້. ໂດຣນເລື່ອງການທະຫານເນາະ, ໂອ້ ບໍ່ແມ່ນທຳມະດາເດ້, ເພິ່ນພັດທະນາມາຈາກຂອງຫຼິ້ນນີ້. ໂດຣນໃຊ້ເລື່ອງຕຳຫຼວດ, ໃຊ້ດ້ານການໄຟຟ້າ, ກໍມີຫຼາກຫຼາຍຊະນິດທີ່ຈະໃຊ້ງານ. ອັນນີ້ແມ່ນໂດຣນສີດພົ່ນປຸຍ ເວົ້າເລື່ອງກະສິກຳເນາະ. ເທັກໂນໂລຢີຈີນໃຜໆກໍຊິຮູ້. ອັນນີ້ແມ່ນແບັດເຕີຣີຂອງເພິ່ນ. ໂອ້ຍ ເພິ່ນວ່າທົນແທ້ເນາະ. ຄລິບຈັ່ງໃດກໍຝາກກົດໄລກົດແຊແດ່ເດີ.